ວັນທີ 28 ກໍລະກົດ 2026 ຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມກອງບັນຊາການທະຫານເຂດ 9 ກອງທັບປະຊາຊົນຫວຽດນາມ. ພາຍຫຼັງສຳເລັດກອງປະຊຸມຄັ້ງທີ 31 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການໃຫ້ກຽດຕ້ອນຮັບຢ່າງອົບອຸ່ນຂອງສະຫາຍ ພົນຈັດຕະວາ ແກວັກ ວັນຍໍ ຮອງຜູ້ບັນຊາການທະຫານເຂດ 9 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ. ການຢ້ຽມຢາມ ແລະ ເຮັດວຽກຂອງຄະນະປະຕິບັດງານພິເສດຢູ່ກອງບັນຊາການທະຫານເຂດ 9 ກອງທັບປະຊາຊົນຫວຽດນາມ ເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ເຕີບໃຫຍ່ເຂັ້ມແຂງຍິ່ງໆຂຶ້ນ. ໂດຍສະເພາະແມ່ນການຮັດແໜ້ນຄວາມສາມັກຄີລະຫວ່າງຄະນະປະຕິບັດງານພິເສດລັດຖະບານລາວ ກັບກອງບັນຊາການທະຫານເຂດ 9 ກອງທັບປະຊາຊົນຫວຽດນາມ, ເຊິ່ງຄະນະປະຕິບັດງານພິເສດລັດຖະບານລາວ ແມ່ນໄດ້ເຮັດໜ້າທີ່ພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃນດ້ານຕ່າງໆ ກັບຄະນະປະຕິບັດງານພິເສດລັດຖະບານຫວຽດນາມ ໃນການຊອກຫາ, ຂຸດຄົ້ນ, ທ້ອນໂຮມ ແລະ ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດຢູ່ດິນແດນລາວໃນປາງສົງຄາມ ເພື່ອນຳຮ່າງກັບຄືນສູ່ບ້ານເກີດ, ເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນອັນລົ້ນເຫຼືອຂອງພັກ, ລັດ, ກອງທັບ ແລະ ປະຊາຊົນລາວ ຕໍ່ກັບທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ.